ໄດ້ຮັບການມອບໝາຍຈາກລັດຖະບານ, ຂ້າພະເຈົ້າຂໍອະນຸຍາດລາຍງານຜົນຂອງການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍຂອງລັດຖະບານ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ການລາຍງານຂອງຂ້າພະເຈົ້ານີ້ປະກອບມີສີ່ຂໍ້ໃຫຍ່. ໜຶ່ງ ລະແມ່ນສະພາບລວມ. ສອງ ແມ່ນຕີລາຄາດ້ານດີດ້ານອ່ອນ, ບັນດາສາເຫດ ແລະ ບົດຮຽນທີ່ຖອດຖອນໄດ້. ສາມ ແມ່ນທິດທາງແຜນການຕໍ່ໜ້າ ແລະ ສີ່ ແມ່ນຂໍ້ສະເໜີ, ເຊິ່ງລາຍລະອຽດຕໍ່ໄປຂ້າພະເຈົ້າຂໍສະເໜີດັ່ງນີ້. ໜຶ່ງ ສະພາບລວມ. ພາຍຫຼັງທີ່ຄະນະປະຈຳສະພາແຫ່ງຊາດໄດ້ອອກຄຳແນະນຳວ່າດ້ວຍການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍ ສະບັບເລກທີ 01/ຄປຈ ລົງວັນທີ 3 ເດືອນ 1 2024 ລັດຖະບານໄດ້ຊີ້ນຳກະຊວງ, ອົງການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ໂດຍມອບໃຫ້ກະຊວງຍຸຕິທຳເປັນໃຈກາງປະສານສົມທົບກັບທຸກຂະແໜງການທີ່ກ່ຽວຂ້ອງ ເພື່ອສະຫຼຸບຕີລາຄາວຽກງານດັ່ງກ່າວ. ຜ່ານການສັງລວມຕີລາຄາການໂຄສະນາເຜີຍແຜ່ກົດໝາຍຂອງແຕ່ລະຂະແໜງການ, ພາຍຫຼັງໄດ້ປັບປຸງລັດຖະທຳມະນູນແຕ່ປີ 2015 ເປັນຕົ້ນມາ, ເຫັນວ່າແຕ່ລະຂະແໜງ ແຕ່ສູນກາງຮອດທ້ອງຖິ່ນ ໄດ້ຖືເອົາການໂຄສະນາເຜີຍແຜ່, ສຶກສາອົບຮົມ, ສ້າງສະຕິເຄົາລົບກົດໝາຍ ເປັນວຽກງານໜຶ່ງທີ່ສຳຄັນ, ເພາະເປັນການໂຄສະນາເຜີຍແຜ່ແນວທາງນະໂຍບາຍທີ່ໄດ້ຜັນຂະຫຍາຍມາເປັນຫຼັກການ, ລະບຽບການ ແລະ ມາດຕະການອັນລະອຽດໃນທຸກຂົງເຂດວຽກງານ. ກະຊວງ, ອົງການ, ຕະຫຼອດຮອດອົງການປົກຄອງທ້ອງຖິ່ນ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານດັ່ງກ່າວຢ່າງແຂງແຮງ ແລະ ເລິກເຊິ່ງ, ເຮັດໃຫ້ພະນັກງານລັດຖະກອນ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ ມີສະຕິຕື່ນຕົວເຄົາລົບ ແລະ ປະຕິບັດກົດໝາຍສູງຂຶ້ນ. ສັງຄົມມີຄວາມສະເໝີພາບ, ສະຫງົບ, ເປັນລະບຽບຮຽບຮ້ອຍ ແລະ ຍຸຕິທຳໂດຍພື້ນຖານ. 1. ການປະຕິບັດກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງລັດຖະບານ. ປັດຈຸບັນມີຈຳນວນກົດໝາຍ 147 ສະບັບທີ່ຢູ່ໃນຄວາມຮັບຜິດຊອບຂອງລັດຖະບານ, ເຊິ່ງປະກອບມີດັ່ງນີ້: ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໜຶ່ງສະບັບ, ກະຊວງພາຍໃນ ຫ້າສະບັບ, ຍຸຕິທຳ 10 ສະບັບ, ຕ່າງປະເທດ ຫ້າສະບັບ, ປ້ອງກັນປະເທດ ຫ້າສະບັບ, ຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ 10 ສະບັບ, ປ້ອງກັນຄວາມສະຫງົບ ເກົ້າສະບັບ, ສຶກສາທິການ ແລະ ກິລາ ຫົກສະບັບ, ອຸດສາຫະກຳ ແລະ ການຄ້າ 12 ສະບັບ, ພະລັງງານ ແລະ ບໍ່ແຮ່ ສາມສະບັບ, ການເງິນ 16 ສະບັບ, ແຜນການ ແລະ ການລົງທຶນ ສີ່ສະບັບ, ກະສິກຳ ແລະ ປ່າໄມ້ 10 ສະບັບ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຫ້າສະບັບ, ສາທາລະນະສຸກ 13 ສະບັບ, ໂຍທາທິການ ແລະ ຂົນສົ່ງ 11 ສະບັບ, ເຕັກໂນໂລຊີ ແລະ ການສື່ສານ 10 ສະບັບ, ແຮງງານ ແລະ ສະຫວັດດີການສັງຄົມ ຫົກສະບັບ ແລະ ທະນາຄານແຫ່ງ ສປປ ລາວ ຫົກສະບັບ. ໃນ 147 ກົດໝາຍທີ່ໄດ້ປະກາດໃຊ້ໄປນີ້ ໄດ້ໂຄສະນາເຜີຍແຜ່ລະ 143 ສະບັບ. ໃນນີ້ ກົດໝາຍທີ່ຍັງບໍ່ທັນໄດ້ໂຄສະນາມີສີ່ສະບັບ ຄືກົດໝາຍວ່າດ້ວຍການຄຸ້ມຄອງໜີ້ສິນສາທາລະນະ, ພິພິທະພັນ, ວິຈິດສິນ ແລະ ກົດໝາຍວ່າດ້ວຍການພັດທະນາສີມືແຮງງານ. ສຳລັບກົດໝາຍວ່າດ້ວຍການພັດທະນາສີມືແຮງງານນີ້ ເປັນກົດໝາຍທີ່ສ້າງໃໝ່ ແລະກະປະກາດໃຊ້ໃນວັນທີ 23 ມັງກອນ 2025 ນີ້ ເປັນກົດໝາຍໃໝ່. ອັນນີ້ເຖິງຂະແໜງການກ່ຽວຂ້ອງກຳລັງຮ່າງຫາກະກຽມໃນການຜັນຂະຫຍາຍ. 2. ການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍ. ກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ໄດ້ເອົາໃຈໃສ່ໃນການຄົ້ນຄວ້າ, ສ້າງແຜນການ, ແຜນງານ ແລະ ໂຄງການໂຄສະນາເຜີຍແຜ່ກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໂດຍຜ່ານຮູບການຕ່າງໆ, ຊຶ່ງມີຜົນສຳເລັດດັ່ງນີ້: ໜຶ່ງ, ໄດ້ຈັດພິມກົດໝາຍສີ່ຂົງເຂດ, ປຶ້ມສັງລວມກົດໝາຍການສ້າງ ແລະ ປັບປຸງໃໝ່, ແຈກຢາຍໃຫ້ສຳນັກງານອົງການ, ພ້ອມທັງສະໜອງເຂົ້າຕູ້ປຶ້ມກົດໝາຍປະຈຳບ້ານໄດ້ທັງໝົດ 356,489 ຫົວ ເພື່ອອຳນວຍຄວາມສະດວກໃຫ້ແກ່ປະຊາຊົນລາວບັນດາເຜົ່າໄດ້ນຳໃຊ້. ສຳລັບຕູ້ປຶ້ມກົດໝາຍນີ້ ແມ່ນກະຊວງຍຸຕິທຳຂອງພວກເຮົາໄດ້ດຳເນີນມາແຕ່ປີ 2013 ພຸ້ນແຫຼະ. ພວກເຮົາໄດ້ເອົາວຽກງານຍຸຕິທຳຮາກຖານນີ້ລົງເຄື່ອນໄຫວຕົວຈິງຢູ່ບ້ານ ແລະ ໄດ້ສົມທົບກັບບ້ານຫັ້ນ ເພື່ອສ້າງຕູ້ປຶ້ມກົດໝາຍ ແລະ ກະຊວງຍຸຕິທຳນີ້ເປັນຜູ້ສະໜອງປຶ້ມກົດໝາຍຫັ້ນໃຫ້ແຕ່ລະບ້ານ. ສອງ, ໂຄສະນາເຜີຍແຜ່ເຊື່ອມຊຶມກົດໝາຍຢູ່ບ້ານ, ກຸ່ມບ້ານ, ສຳນັກງານອົງການລັດ ແລະ ເອກະຊົນ, ສະຖາບັນການສຶກສາ ເພື່ອເຊື່ອມຊຶມໃຫ້ພະນັກງານລັດຖະກອນ, ກຳລັງປະກອບອາວຸດ, ນັກທຸລະກິດ, ຜູ້ໃຊ້ແຮງງານ, ຜູ້ອອກແຮງງານ, ນັກຮຽນຮູ້, ປັນຍາຊົນ, ນັກສຶກສາ ແລະ ປະຊາຊົນລາວບັນດາເຜົ່າໄດ້ຈຳນວນ 106,568 ຄັ້ງ, ຊຶ່ງມີຜູ້ເຂົ້າຮ່ວມ 20 ລ້ານກວ່າເທື່ອຄົນ. ສາມ, ໄດ້ໂຄສະນາເຜີຍແຜ່ຜ່ານສື່ມວນຊົນ ໂດຍການຜະລິດລາຍການຄວາມຮູ້ທາງດ້ານກົດໝາຍ, ລະຄອນສັ້ນ, ສາລະຄະດີ, ສະປອດໂຄສະນາ, ແຜ່ນພັບ, ໂປສເຕີ ເປັນພາສາລາວ, ພາສາມົ້ງ ແລະ ພາສາກູມຶ, ເຜີຍແຜ່ຜ່ານວິທະຍຸ, ໂທລະພາບ, ໂທລະໂຄ່ງ, ເຟສບຸກ ແລະ ຢູທູບ, ວາລະສານ ແລະ ໜັງສືພິມອື່ນໆ. ສີ່, ໄດ້ໂຄສະນາເຜີຍແຜ່ຜ່ານເວັບໄຊ, ຈົດໝາຍເຫດທາງລັດຖະການຂອງລັດຖະບານ, ແອັບກົດໝາຍລາວຂອງກະຊວງຍຸຕິທຳ ແລະ ເວັບໄຊຂອງບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ. ໃນນີ້ມີຜູ້ເຂົ້າຊົມໃຊ້ໃນທັງໝົດ ໂດຍສະເພາະແມ່ນຈົດໝາຍເຫດທາງລັດຖະການນີ້ 249,000 ເທື່ອຄົນ, ຜູ້ເຂົ້າຊົມໃຊ້ແອັບກົດໝາຍລາວນີ້ 136,732 ຄັ້ງ. ຫ້າ, ໄດ້ຄົ້ນຄວ້າຫັນເອົາກົດໝາຍເຂົ້າໃນຫຼັກສູດການສຶກສາທັງພາກລັດ ແລະ ເອກະຊົນ, ພ້ອມທັງເປີດການຮຽນການສອນກົດໝາຍຊັ້ນຕົ້ນ ໃຫ້ພະນັກງານຫຼັກແຫຼ່ງຂອງແຂວງ, ນະຄອນຫຼວງ, ເມືອງ, ນະຄອນ ແລະ ອົງການຈັດຕັ້ງຂັ້ນບ້ານ ໄດ້ທັງໝົດນີ້ 1,507 ຄົນ. ສາມຂໍ້ສະດວກ. ຍ້ອນມີນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດ ເປັນຕົ້ນ ມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການຍົກສູງປະສິດທິພາບຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ເລກທີ 037/ຄບສພ ລົງວັນທີ 18 ມິຖຸນາ 2018, ຄຳສັ່ງເລກທີ 38/ນຍ ລົງວັນທີ 17 ຕຸລາ 2007 ກ່ຽວກັບການເອົາໃຈໃສ່ໂຄສະນາເຜີຍແຜ່ ສຶກສາອົບຮົມສ້າງສະຕິເຄົາລົບກົດໝາຍ ແລະ ດຳລັດວ່າດ້ວຍການໂຄສະນາເຜີຍແຜ່ນິຕິກຳ ສະບັບເລກທີ 562/ລບ ລົງວັນທີ 6 ພະຈິກ 2020. ຄະນະນຳແຕ່ລະກະຊວງ, ອົງການ, ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໄດ້ເປັນເຈົ້າການໃນການຊີ້ນຳການຈັດຕັ້ງຜັນຂະຫຍາຍນິຕິກຳທີ່ກ່ຽວຂ້ອງ ມາເປັນແຜນການ, ແຜນງານ, ໂຄງການ, ແຜນກິດຈະກຳໃນການໂຄສະນາເຜີຍແຜ່ກົດໝາຍຢ່າງລະອຽດ ແລະ ໄດ້ຕິດຕາມກວດກາຊຸກຍູ້ວຽກງານດັ່ງກ່າວເປັນປົກກະຕິ. ສາມ, ມີການຈັດຕັ້ງ ແລະ ບຸກຄະລາກອນຮັບຜິດຊອບວຽກງານໂຄສະນາເຜີຍແຜ່ກົດໝາຍຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ໂດຍສະເພາະກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ ແລະ ຂະແໜງການຍຸຕິທຳ ທີ່ມີກົມ, ຂະແໜງ ແລະ ໜ່ວຍງານວິຊາສະເພາະຮັບຜິດຊອບ. ບັນດາກະຊວງອົງການທີ່ມີກົດໝາຍກໍໄດ້ແຕ່ງຕັ້ງຄະນະຮັບຜິດຊອບໂຄສະນາເຜີຍແຜ່ກົດໝາຍຂອງຂະແໜງການຕົນ. ສຳລັບອົງການປົກຄອງທ້ອງຖິ່ນ ກໍໄດ້ແຕ່ງຕັ້ງຄະນະຮັບຜິດຊອບໂຄສະນາເຜີຍແຜ່ກົດໝາຍ ໂດຍຖືເອົາຂະແໜງຍຸຕິທຳເປັນໃຈກາງ, ປະສານສົມທົບກັບບັນດາພະແນກການ, ອົງການປົກຄອງແຂວງ, ຫ້ອງການ, ອົງການຂັ້ນເມືອງ, ເຄື່ອນໄຫວໂຄສະນາເຜີຍແຜ່ຜ່ານຮູບການຕ່າງໆ ໃຫ້ແກ່ພົນລະເມືອງຢູ່ທ້ອງຖິ່ນຂອງຕົນ. ບຸກຄະລາກອນທີ່ຮັບຜິດຊອບວຽກງານໂຄສະນາເຜີຍແຜ່ກົດໝາຍ ໄດ້ຮັບການຝຶກອົບຮົມ, ຍົກລະດັບທັກສະການໂຄສະນາເຜີຍແຜ່ກົດໝາຍໃນແຕ່ລະໄລຍະຢ່າງເປັນປົກກະຕິ, ຊຶ່ງສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານດັ່ງກ່າວໄດ້ດີພໍສົມຄວນ. ພົນລະເມືອງລາວທຸກຊັ້ນຄົນໃນສັງຄົມກໍໄດ້ເປັນເຈົ້າການໃນການເຂົ້າຮ່ວມເຊື່ອມຊຶມລັດຖະທຳມະນູນ ແລະ ກົດໝາຍ, ມີຄວາມຕື່ນຕົວ, ເຄົາລົບ ແລະ ປະຕິບັດກົດໝາຍໄດ້ເປັນຢ່າງດີ. ໄດ້ຮັບການສະໜອງງົບປະມານ, ພາຫະນະ, ອຸປະກອນຈາກລັດຖະບານ ແລະ ການປະກອບສ່ວນທຶນຮອນຈາກບຸກຄົນ, ນິຕິບຸກຄົນ, ບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນຈຳນວນໜຶ່ງ. ສີ່, ຂໍ້ຫຍຸ້ງຍາກ. ຄຽງຄູ່ກັບຜົນສຳເລັດນັ້ນ, ພວກເຮົາຍັງພົບຂໍ້ຫຍຸ້ງຍາກທີ່ເປັນສິ່ງທ້າທາຍຈຳນວນໜຶ່ງດັ່ງນີ້. ບຸກຄະລາກອນທີ່ເຮັດວຽກໂຄສະນາເຜີຍແຜ່ກົດໝາຍ ຍັງມີຄວາມຈຳກັດດ້ານປະລິມານ ແລະ ຄຸນນະພາບ. ອັນນີ້ກໍຄືດັ່ງທີ່ບັນດາທ່ານກໍຊິໄດ້ເຫັນໃນຕົວຈິງນຳກັນເນາະ. ຫຼາຍຂະແໜງການຂອງພວກເຮົາ ໃນເມື່ອກ່ອນໄດ້ມີກົມ ຫຼືວ່າພະແນກທີ່ຮັບຜິດຊອບກ່ຽວກັບວຽກງານນິຕິກຳ ໃນມາຮອດປັດຈຸບັນນີ້ໄດ້ມີການຍຸບ ມີການໂຮມ. ສະນັ້ນ ພະນັກງານທີ່ຮັບຜິດຊອບໃນເມື່ອກ່ອນ ກໍໄດ້ໄປຮັບຜິດຊອບວຽກອື່ນ. ມີແຕ່ວ່າໃນເວລາລົງໂຄສະນາ ເພິ່ນໄດ້ແຕ່ງຄະນະຂຶ້ນມາ ເພື່ອຮັບຜິດຊອບໃນການດຳເນີນການຈັດຕັ້ງປະຕິບັດວຽກງານດັ່ງກ່າວ, ກໍສ້າງຄວາມຫຍຸ້ງຍາກພໍສົມຄວນໃນການຈັດຕັ້ງປະຕິບັດຕົວຈິງ. ສອງ ອັນອ່ອນນີ້ ຂໍ້ຫຍຸ້ງຍາກເນາະ. ສະພາບຈຸດພິເສດຂອງປະເທດເຮົາ, ປະຊາຊົນຈຳນວນໜຶ່ງອາໄສຢູ່ເຂດພູດອຍຫ່າງໄກສອກຫຼີກ, ເຮັດໃຫ້ການເຂົ້າເຖິງກົດໝາຍຂອງພົນລະເມືອງນີ້ພົບຄວາມຫຍຸ້ງຍາກ. ອັນນີ້ກໍແມ່ນຄວາມເປັນຈິງທີ່ພວກເຮົາໄດ້ປະເມີນຕົວຈິງ, ເພາະສະເພາະກໍແມ່ນຂະແໜງຍຸຕິທຳຂອງພວກເຮົາ ໃນເວລາລົງໂຄສະນາເຜີຍແຜ່ຕິດກົດໝາຍຢູ່ບ້ານ ທີ່ພວກເຮົາເອົາວຽກງານໂຄສະນານີ້ຕິດພັນກັບວຽກງານຍຸຕິທຳຮາກຖານ. ລົງບ້ານນີ້ ເປົ້າໝາຍທີ່ເຊີນເຂົ້າຮ່ວມຮັບຟັງການໂຄສະນາເຜີຍແຜ່ກົດໝາຍນີ້ ສ່ວນຫຼາຍແມ່ນບໍ່ຢູ່. ຕື່ນເຊົ້າມາເຂົາເຈົ້າໄປທຳມາຫາກິນ ແລ້ວຄ່ຳມາຈຶ່ງຄ່ອຍມາ. ມາກໍເມື່ອຍແລ້ວ, ຄັນເຮົາຊິໄປເຮັດກາງຄືນຈັ່ງຊີ້ ເຂົາເຈົ້າກໍອິດກໍເມື່ອຍ. ສ່ວນຫຼາຍແລ້ວແມ່ນບໍ່ແມ່ນເປົ້າໝາຍທີ່ຢາກໃຫ້ເຂົ້າຮ່ວມຮັບຟັງ ຄັນເຂົ້າຟັງ. ເດັກນ້ອຍ ຫຼືວ່າຜູ້ເຖົ້າເຂົ້າໄປຟັງ ສ່ວນຫຼາຍຢູ່ເຂດຫ່າງໄກ ເຂດພູດອຍ ຈະເປັນຈັ່ງຊັ້ນ. ພົນລະເມືອງຈຳນວນໜຶ່ງມີແນວຄິດຈົງໃຈຫຼົບຫຼີກການຈັດຕັ້ງປະຕິບັດກົດໝາຍ, ລະບຽບການ ແລະ ມາດຕະການຂອງກົດໝາຍ, ຮູ້ກົດໝາຍແຕ່ຈົງໃຈບໍ່ປະຕິບັດ, ສວຍໃຊ້ຊ່ອງວ່າງຂອງກົດໝາຍເພື່ອຫາຜົນປະໂຫຍດສ່ວນຕົວ ແລະ ຄອບຄົວ. ອັນນີ້ນີ້ກະມີຈຳນວນໜຶ່ງ ພົນລະເມືອງຂອງພວກເຮົາທີ່ເຂົ້າຮ່ວມໃນການຮັບຟັງ ເຂົ້າໃຈກົດໝາຍ, ແຕ່ວ່າກະພະຍາຍາມໃຊ້ກົດໝາຍນີ້ເພື່ອເປັນບ່ອນຫຼີກລ່ຽງການປະຕິບັດບາງມາດຕະການທີ່ຕ້ອງໄດ້ບັງຄັບ. ອັນນີ້ນີ້ຊິເຫັນຢູ່ໃນສະພາບຕົວຈິງ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນການປະຕິບັດກົດໝາຍ, ໂດຍສະເພາະກະແມ່ນຄະດີນີ້ແຫຼະ ບໍ່ຮູ້ສິ້ນສຸດຈັກເທື່ອ ຈັ່ງຊີ້ກະຍ້ອນອັນນີ້ຈຳນວນໜຶ່ງ ດຶງກັນໄປດຶງກັນມາ ບໍ່ມີເວລາສິ້ນສຸດ. ການຊອກແຫຼ່ງທຶນ ການຕອບສະໜອງດ້ານວັດຖຸອຸປະກອນພາຫະນະເຂົ້າໃນວຽກງານໂຄສະນາເຜີຍແຜ່ກົດໝາຍ ຍັງບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການຂອງວຽກງານຕົວຈິງ. ອັນນີ້ກະເຫັນວ່າມີຄວາມຈຳກັດຢູ່. ສອງໃຫຍ່ ຕີລາຄາດ້ານດີດ້ານອ່ອນ, ບັນດາສາເຫດ ແລະ ບົດຮຽນທີ່ຖອດຖອນໄດ້. ດ້ານດີ, ການໂຄສະນາເຜີຍແຜ່ກົດໝາຍແມ່ນວຽກງານໜຶ່ງທີ່ສຳຄັນ, ເປັນກະບອກສຽງທີ່ແຫຼມຄົມຂອງພັກລັດ, ນຳໃຊ້ເຂົ້າໃນການປຸກລະດົມຂົນຂວາຍປວງຊົນລາວທັງຊາດ ໃຫ້ມີຄວາມເຂົ້າໃຈ, ເຊື່ອໝັ້ນຕໍ່ການຄຸ້ມຄອງບໍລິຫານຂອງລັດ, ເປັນເຈົ້າການປະຕິບັດລັດຖະທຳມະນູນກົດໝາຍ, ມີຄວາມຕື່ນຕົວປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເຮັດໃຫ້ພົນລະເມືອງມີສະຕິຕື່ນຕົວ, ມີຄວາມສົນໃຈ ແລະ ນຳໃຊ້ກົດໝາຍເຂົ້າໃນການດຳລົງຊີວິດ, ມີສະຕິເຄົາລົບ ແລະ ປະຕິບັດກົດໝາຍຂອງລັດສູງຂຶ້ນເປັນກ້າວໆ, ຮັບປະກັນຄວາມສະເໝີພາບຕໍ່ໜ້າກົດໝາຍ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ຍຸຕິທຳໂດຍພື້ນຖານ. ຍົກສູງບົດບາດຂອງອົງການຈັດຕັ້ງພັກລັດແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ເພື່ອຕອບໂຕ້ການໃສ່ຮ້າຍປ້າຍສີຂອງກຸ່ມຄົນບໍ່ຫວັງດີ ທີ່ຫວັງສ້າງຄວາມປັ່ນປ່ວນ, ເຮັດໃຫ້ປະຊາຊົນເຂົ້າໃຈຜິດຕໍ່ການນຳພາຂອງພັກ, ການຄຸ້ມຄອງບໍລິຫານຂອງລັດ. ສາເຫດທີ່ພາໃຫ້ມີດ້ານດີ ຍ້ອນມີແນວທາງຂອງພັກໃນການສ້າງລັດ ສປປ ລາວ ໃຫ້ກາຍເປັນລັດທີ່ປົກຄອງດ້ວຍກົດໝາຍ. ມີນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍ, ກໍຄືດັ່ງທີ່ຂ້າພະເຈົ້າໄດ້ສະເໜີໄປຫັ້ນ, ມີມະຕິຂອງຄະນະບໍລິຫານງານສູນກາງພັກ, ມີຄຳສັ່ງ, ມີດຳລັດຂອງລັດຖະບານເປັນບ່ອນອີງ. ສະພາແຫ່ງຊາດ, ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ເອົາໃຈໃສ່ຊຸກຍູ້, ຕິດຕາມ ແລະ ຊີ້ນຳຢ່າງໃກ້ຊິດ, ພ້ອມທັງສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆ ຕໍ່ວຽກງານໂຄສະນາເຜີຍແຜ່ກົດໝາຍ. ບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ມີຄວາມຮັບຜິດຊອບສູງຕໍ່ວຽກງານດັ່ງກ່າວ, ດ້ວຍການເອົາໃຈໃສ່ຄົ້ນຄວ້າ, ເຊື່ອມຊຶມມະຕິ, ຄຳສັ່ງ, ນິຕິກຳທີ່ກ່ຽວຂ້ອງຢ່າງເລິກເຊິ່ງ. ສິ່ງສຳຄັນໄດ້ຫັນເອົາວຽກໂຄສະນາເຜີຍແຜ່ກົດໝາຍເຂົ້າໃນແຜນພັດທະນາຂອງຂະແໜງການຕົນ, ພ້ອມທັງຜັນຂະຫຍາຍມາເປັນແຜນການ, ແຜນງານ ແລະ ໂຄງການໃນແຕ່ລະໄລຍະ. ຍ້ອນໄດ້ຮັບການຊ່ວຍເຫຼືອ, ສະໜັບສະໜູນ ແລະ ຮ່ວມມືຈາກທຸກພາກສ່ວນໃນສັງຄົມກ່ຽວກັບການຈັດຕັ້ງປະຕິບັດວຽກງານດັ່ງກ່າວ. ຂໍ້ດ້ານອ່ອນ, ການຜັນຂະຫຍາຍເປັນນິຕິກຳໃຕ້ກົດໝາຍຂອງບາງຂະແໜງການຍັງມີລັກສະນະຊັກຊ້າ. ອັນນີ້ນີ້ຜ່ານການປະເມີນນີ້ພວກເຮົາກໍເຫັນຕົວຈິງເນາະ, ກົດໝາຍບາງຂະແໜງການວ່າຊິຜັນຂະຫຍາຍ, ຊຶ່ງກຳນົດຢູ່ໃນບາງມາດຕາຂອງກົດໝາຍວ່າຈະມີນິຕິກຳສະເພາະ, ຈົນກ້າວມາໃສ່ການປັບປຸງເທື່ອທີສອງ ແລ້ວກໍຍັງບໍ່ໄດ້ຜັນຂະຫຍາຍ. ບາງຂະແໜງການຍັງບໍ່ທັນສ້າງແຜນການ, ແຜນງານ ແລະ ໂຄງການໃນການໂຄສະນາເຜີຍແຜ່ກົດໝາຍໃນຂົງເຂດທີ່ຕົນຮັບຜິດຊອບຢ່າງລະອຽດ. ອັນນີ້ກໍແມ່ນບາງຂະແໜງການມີແຜນການລວມ, ແຕ່ແຜນການອັນສະເພາະວ່າຊິເອົາກົດໝາຍໃດທີ່ມີຄວາມຈຳເປັນ ໃຫ້ມັນສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງສະພາບຕົວຈິງໃນທ້ອງຖິ່ນນັ້ນ ກໍຍັງບໍ່ທັນມີ. ອັນນີ້ແມ່ນບາງຂະແໜງການຊື່ໆ ແຕ່ບໍ່ແມ່ນໝົດທຸກຂະແໜງການທີ່ຂຶ້ນກັບລັດຖະບານ. ການຝຶກອົບຮົມຍົກລະດັບທັກສະການໂຄສະນາເຜີຍແຜ່ກົດໝາຍຍັງບໍ່ທັນທົ່ວເຖິງ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານໃນແຕ່ລະໄລຍະ. ກົນໄກປະສານງານທີ່ເປັນລະບົບລະຫວ່າງອົງການຄຸ້ມຄອງ ແລະ ອົງການທີ່ຮັບຜິດຊອບວຽກງານໂຄສະນາເຜີຍແຜ່ກົດໝາຍ ຍັງບໍ່ທັນໄດ້ຮັບການເຄື່ອນໄຫວຢ່າງແຂງແຮງ. ວຽກງານໂຄສະນາເຜີຍແຜ່ກົດໝາຍ ຍັງບໍ່ສາມາດຕອບໂຕ້ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມໄດ້ຢ່າງທັນການ, ໂດຍສະເພາະການໂຄສະນາບິດເບືອນຕໍ່ແນວທາງຂອງພັກ, ກົດໝາຍຂອງລັດ, ຂອງພວກກຸ່ມຄົນບໍ່ຫວັງດີ ທີ່ຫວັງທຳລາຍນ້ຳໃຈຮັກຊາດຂອງພົນລະເມືອງ ໂດຍການຍຸຍົງສົ່ງເສີມ ແລະ ສ້າງແນວຄິດປໍລະປັກຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ. ສາເຫດທີ່ພາໃຫ້ມີດ່ານອ່ອນ, ງົບປະມານ, ພາຫະນະ, ວັດຖຸອຸປະກອນຮັບໃຊ້ເຂົ້າໃນວຽກງານ ຍັງມີຈຳນວນຈຳກັດ. ບຸກຄະລາກອນທີ່ຮັບຜິດຊອບວຽກງານໂຄສະນາເຜີຍແຜ່ກົດໝາຍຂອງຂະແໜງການຈຳນວນໜຶ່ງມີຈຳນວນຈຳກັດ, ຈຳນວນໜຶ່ງຍັງບໍ່ທັນໄດ້ຜ່ານການຝຶກອົບຮົມທັກສະຂອງການເປັນນັກໂຄສະນາເຜີຍແຜ່ກົດໝາຍ, ໂດຍສະເພາະແມ່ນຢູ່ຂັ້ນທ້ອງຖິ່ນ. ອັນນີ້ນີ້ ຜ່ານການປະເມີນທີ່ພວກເຮົາກໍພົບບັນຫານີ້ຕົວຈິງ, ເນື່ອງຈາກວ່າພວກເຮົາມີການປັບປຸງຊັບຊ້ອນບັນດາບຸກຄະລາກອນທີ່ເຂົ້າໃຊ້ວຽກງານຕ່າງໆ, ອັນພິເສດລະແມ່ນບັນດາກະຊວງອົງການນີ້ໄດ້ມີການຍຸບໜ່ວຍງານທີ່ຮັບຜິດຊອບວຽກງານກົດໝາຍ, ອັນເຮັດໃຫ້ພະນັກງານດັ່ງກ່າວທີ່ໄດ້ຝຶກອົບຮົມແລ້ວໄປເຮັດວຽກໃໝ່, ບັດນີ້ມາຈັ່ງຊີ້ລະເອົາພະນັກງານທີ່ຈຳນວນໜຶ່ງມີຄວາມສາມາດແດ່ ມາແຕ່ວ່າຂາດທັກສະ ບໍ່ໄດ້ເຂົ້າຮ່ວມການຝຶກອົບຮົມເປັນນັກໂຄສະນາອາຊີບ, ອັນນີ້ກໍຈະຄ່ອຍມີບັນຫາເກີດຂຶ້ນມາຈັ່ງຊີ້. ລະບົບການປະເມີນຄວາມຮັບຮູ້, ຄວາມເຂົ້າໃຈກົດໝາຍຂອງພົນລະເມືອງ ແລະ ການເກັບກຳສະຖິຕິຍັງບໍ່ທັນມີຄຸນນະພາບສູງເທົ່າທີ່ຄວນ. ບາງຂະແໜງການຍັງບໍ່ສາມາດຈັດຕັ້ງໂຄສະນາເຜີຍແຜ່ກົດໝາຍຕາມແຜນການຂອງຕົນໄດ້. ພົນລະເມືອງຈຳນວນໜຶ່ງບໍ່ໃຫ້ຄວາມສຳຄັນຕໍ່ວຽກງານໂຄສະນາເຜີຍແຜ່ກົດໝາຍ, ບໍ່ເຂົ້າຮ່ວມໃນການໂຄສະນາ. ການສ້າງແຫຼ່ງຂໍ້ມູນຂ່າວສານດ້ານກົດໝາຍຕາມທິດຫັນເປັນທັນສະໄໝ ແລະ ຍືນຍົງ ຍັງເຮັດບໍ່ທັນໄດ້ດີ, ເຮັດໃຫ້ການເຂົ້າເຖິງຂໍ້ມູນຂ່າວສານກ່ຽວກັບວຽກງານກົດໝາຍ, ກ່ຽວກັບວຽກງານຍຸຕິທຳຂອງພົນລະເມືອງຍັງພົບຄວາມຫຍຸ້ງຍາກ. ອັນນີ້ນີ້ພວກເຮົາກຳລັງຄົ້ນຄວ້າວິທີການປັບປຸງຢູ່. ທີ່ຈິງກໍໄດ້ປັບປຸງກັນມາຫຼາຍ, ແຕ່ວ່າການເຂົ້າເຖິງກົດໝາຍນີ້ ມັນຕ້ອງມີລະບົບໃຫ້ທົ່ວເຖິງ, ແຕ່ພວກເຮົາບໍ່ສາມາດກະຈາຍໄປໄດ້ໃນເຂດທີ່ຫ່າງໄກສອກຫຼີກ, ເວົ້າສະເພາະນະ ຍັງບໍ່ທົ່ວເຖິງອີ່ຫຼີ. ເຮັດໄດ້ແຕ່ຢູ່ໃນບັນດາຕົວເມືອງໃຫຍ່ ຫຼື ຢູ່ໃນເທດສະບານ, ອັນນີ້ສາມາດເຮັດໄດ້, ແຕ່ວ່າເຂດຫ່າງໄກສອກຫຼີກແລ້ວບໍ່ສາມາດເຂົ້າເຖິງໄດ້. ບໍ່ພຽງແຕ່ວ່າພວກເຮົາໄດ້ໄປຕັ້ງໂຕະ ໃຫ້ຄຳປຶກສາເນາະ, ຖ້າຫາກວ່າປະຊາຊົນພາຍໃນບ້ານນັ້ນມີບັນຫາຫຍັງ ກໍແກ້ໄດ້ແຕ່ສະເພາະບາງບັນຫາເທົ່ານັ້ນ, ແຕ່ຊິໃຫ້ເຂົ້າເປັນລະບົບຕໍ່ເນື່ອງ ຈັ່ງຊີ້ ເປັນລະບົບປົກກະຕິ ອັນນີ້ຍັງຕອບສະໜອງບໍ່ທັນໄດ້. ຂໍ້ບົດຮຽນທີ່ຖອດຖອນໄດ້. ການໂຄສະນາເຜີຍແຜ່ກົດໝາຍແມ່ນຂັ້ນຕອນທຳອິດຂອງການຈັດຕັ້ງປະຕິບັດກົດໝາຍ ແລະ ມີບົດບາດສຳຄັນຕໍ່ການບັງຄັບໃຊ້ກົດໝາຍໃຫ້ໄດ້ຮັບຜົນດີ. ຈັ່ງໃດພວກເຮົາກໍຍັງຢັ້ງຢືນວ່າ ຖ້າຫາກວ່າພວກເຮົາຢາກຮັບປະກັນໃຫ້ກົດໝາຍໄດ້ຮັບການຈັດຕັ້ງປະຕິບັດ, ກ່ອນອື່ນໝົດນີ້ ພົນລະເມືອງນີ້ ອົງການຈັດຕັ້ງຕ່າງໆນີ້ ຕ້ອງຮັບຮູ້ ແລະ ເຂົ້າໃຈຕໍ່ເນື້ອໃນກົດໝາຍທຸກສະບັບທີ່ໄດ້ຮັບຮອງ ແລະ ປະກາດໃຊ້ນັ້ນ. ແຕ່ຊິເຂົ້າໃຈໄດ້ ມັນກໍຂຶ້ນກັບການໂຄສະນາ. ສະນັ້ນ ອັນນີ້ຍັງເປັນອັນທີໜຶ່ງຢູ່ ວ່າວຽກງານໂຄສະນານີ້ ມັນມີບົດບາດສຳຄັນຕໍ່ການບັງຄັບໃຊ້ກົດໝາຍ. ການຊີ້ນຳນຳພາຂອງບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ຕໍ່ວຽກງານໂຄສະນາເຜີຍແຜ່ກົດໝາຍ ຍັງເປັນສິ່ງຈຳເປັນ ແລະ ຕັດສິນຜົນໄດ້ຜົນເສຍຂອງວຽກງານໂຄສະນາເຜີຍແຜ່ກົດໝາຍ ແລະ ທັງເປັນຄວາມຈຳເປັນພາວະວິໄສ. ອັນນີ້ຖ້າຫາກວ່າບໍ່ມີການນຳພາ, ບໍ່ມີການຊີ້ນຳ, ວຽກງານອັນນີ້ກໍບໍ່ໄປ. ຂ້າພະເຈົ້າກໍຂໍຂອບໃຈ ແລະ ກໍຂໍຊົມເຊີຍ ແລະ ການນຳຂອງແຂວງຫຼາຍແຂວງ ເພິ່ນໄດ້ເອົາໃຈໃສ່ວຽກງານອັນນີ້, ໄດ້ຕັ້ງຄະນະຮັບຜິດຊອບ ໃນເວລາທີ່ລົງໄປໂຄສະນາເຜີຍແຜ່ກົດໝາຍ ໄດ້ເຕົ້າໂຮມເອົາຫຼາຍພະແນກການ, ຫຼາຍຂະແໜງການລົງໄປ. ແຕ່ລະຂະແໜງການກໍໄດ້ເອົາໃຈໃສ່ໃນການໂຄສະນາກົດໝາຍ ຫຼືວ່ານິຕິກຳໃຕ້ກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ. ອັນນີ້ແມ່ນພາຍໃຕ້ການນຳພາ, ພາຍໃຕ້ການຊີ້ນຳຂອງການນຳແຕ່ລະຂັ້ນ, ແມ່ນປະບໍ່ໄດ້ອັນນີ້. ການຍົກສູງຄວາມຮັບຜິດຊອບຂອງບັນດາຂະແໜງການແຕ່ສູນກາງຮອດທ້ອງຖິ່ນ ໃນການໂຄສະນາເຜີຍແຜ່ກົດໝາຍ ແມ່ນປັດໄຈສຳຄັນໃນການສ້າງສະຕິເຄົາລົບ ແລະ ປະຕິບັດກົດໝາຍຂອງສັງຄົມ. ແຫຼ່ງຂໍ້ມູນຂ່າວສານທາງດ້ານກົດໝາຍ ເພື່ອບໍລິການໃຫ້ພົນລະເມືອງເຂົ້າເຖິງກົດໝາຍ ແມ່ນສິ່ງສຳຄັນ ແລະ ຕ້ອງໄດ້ຮັບການປັບປຸງ, ພັດທະນາໃຫ້ທັນສະໄໝ ແລະ ມີປະສິດທິພາບສູງ. ສາມໃຫຍ່ ທິດທາງແຜນການໃນຕໍ່ໜ້າ. ໜຶ່ງ, ຍົກລະດັບດຳລັດຂອງລັດຖະບານວ່າດ້ວຍການໂຄສະນາເຜີຍແຜ່ນິຕິກຳຂຶ້ນມາເປັນກົດໝາຍ. ອັນນີ້ນີ້ພວກເຮົາໄດ້ສະເໜີເຂົ້າຢູ່ໃນແຜນການສ້າງກົດໝາຍ 2026 ຫາ 2030 ແລ້ວ, ຈະຍົກລະດັບຂອງດຳລັດນີ້ຂຶ້ນເປັນກົດໝາຍ. ສອງ, ເພີ່ມທະວີບົດບາດຄຸ້ມຄອງມະຫາພາກວຽກງານໂຄສະນາເຜີຍແຜ່ກົດໝາຍ ໂດຍການສ້າງແຜນການພັດທະນາການໂຄສະນາເຜີຍແຜ່ກົດໝາຍແຕ່ປີ 2026 ຫາ 30 ເພື່ອຊຸກຍູ້ຕິດຕາມກວດກາການຈັດຕັ້ງໂຄສະນາເຜີຍແຜ່ກົດໝາຍຂອງຂະແໜງການຕ່າງໆໃຫ້ເປັນລະບົບ. ສາມ, ສ້າງພະນັກງານໂຄສະນາເຜີຍແຜ່ນິຕິກຳຂອງຂະແໜງການຕ່າງໆ ດ້ວຍການຝຶກອົບຮົມໄລຍະສັ້ນ, ໄລຍະຍາວ ໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ. ສີ່, ດຳເນີນການປະເມີນ ແລະ ເກັບກຳສະຖິຕິການໂຄສະນາເຜີຍແຜ່ກົດໝາຍ ແນໃສ່ປັບປຸງກົນໄກ, ຮູບການ, ວິທີການໂຄສະນາເຜີຍແຜ່ນິຕິກຳ ໃຫ້ມີຄວາມດຶງດູດ, ແທດເໝາະກັບລະດັບຄວາມຮັບຮູ້, ຄວາມສົນໃຈຂອງເປົ້າໝາຍ ແລະ ໃຫ້ສອດຄ່ອງກັບສະພາບຈຸດພິເສດຂອງສູນກາງ ແລະ ທ້ອງຖິ່ນ. ຫ້າ, ປັບປຸງກົນໄກປະສານສົມທົບລະຫວ່າງບັນດາກະຊວງ, ອົງການທີ່ຂຶ້ນກັບລັດຖະບານ ເພື່ອຕິດຕາມ, ກວດກາ ແລະ ຊຸກຍູ້ວຽກງານໂຄສະນາເຜີຍແຜ່ກົດໝາຍ ໃຫ້ມີຄວາມໂລ່ງລ່ຽນກວ່າເກົ່າ. ຫົກ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການໂຄສະນາເຜີຍແຜ່ກົດໝາຍ ເປັນຕົ້ນ ດ້ານງົບປະມານ, ພາຫະນະ ແລະ ອຸປະກອນຮັບໃຊ້ຕ່າງໆໃຫ້ພຽງພໍ. ສີ່ໃຫຍ່ເຫັນຂໍ້ສະເໜີ. ສະເໜີໃຫ້ສະພາແຫ່ງຊາດ ແລະ ສະພາປະຊາຊົນທ້ອງຖິ່ນ ຊ່ວຍສືບຕໍ່ຕິດຕາມ, ຊຸກຍູ້ການໂຄສະນາເຜີຍແຜ່ກົດໝາຍຂອງລັດຖະບານ, ຊ່ວຍສ້າງເງື່ອນໄຂອຳນວຍຄວາມສະດວກແກ່ການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍ ເປັນຕົ້ນງົບປະມານ ແລະ ສິ່ງອຳນວຍຄວາມສະດວກດ້ານອື່ນໆ. ທັງໝົດນີ້ແມ່ນການລາຍງານການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍ ທີ່ຢູ່ໃນຄວາມຮັບຜິດຊອບຂອງລັດຖະບານໃນ 10 ປີຜ່ານມາ, ພາຍຫຼັງທີ່ໄດ້ມີການປັບປຸງລັດຖະທຳມະນູນແຕ່ປີ 2015 ຫາປັດຈຸບັນນີ້. ຮຽນບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍປະກອບຄວາມຄິດຄວາມເຫັນ ເພື່ອໃຫ້ບັນດາຂະແໜງການທີ່ກ່ຽວຂ້ອງນຳເອົາໄປຄົ້ນຄວ້າ, ປັບປຸງ, ຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍໃນຕໍ່ໜ້ານີ້ ມີຄຸນນະພາບດີຂຶ້ນກວ່າເກົ່າ. Preview.